ນະລົງເປັນຄົນບໍ່ຄ່ອຍມີເວລາ, ສອນແຕ່ 8 ໂມງເຊົ້າຈົນຮອດ 8 ໂມງແລງ. ຖ້າຖາມເຖິງຄວາມຫຍຸ້ງຍາກ ມີຫຼາຍຢ່າງ, ແຕ່ຖ້າເວົ້າເຖິງການຊື້ເຄື່ອງ ນະລົງເລືອກເຈມາດ ເໝາະສຳລັບຄົນທີ່ບໍ່ຄ່ອຍມີເວລາຄືເຮົາ. ໄປຄົນດຽວກໍສະດວກ, ກັບຄອບຄົວກໍສະບາຍ, ສາມາດເລືອກຊື້ເຄື່ອງສະບາຍງ່າຍໆ. ຂໍແນະນຳເຈມາດ, ທີ່ນີ້ບໍ່ຜິດຫວັງຢ່າງແນ່ນອນ. ຖ້າຢາກຈະມີໂມເມັນແບບນີ້ງ່າຍໆ ເດີວັນເຊຣັມເອົາຢູ່. ເຈົ້າ ຕ້ອນຮັບທ່ານເຂົ້າສູ່ໄລຍະທີສອງຂອງທ່ຽວໄປຕາມໃຈຝັນ ທ່ານຜູ້ຊົມ, ແຕ່ກໍຍັງຢູ່ກັບສິ່ງດີໆທີ່ທາງທີມງານນຳມາຝາກໃຫ້ທ່ານໄດ້ຮັບຮູ້ນຳກັນເນາະ, ໂດຍສະເພາະກໍແມ່ນວຽກງານການທ່ອງທ່ຽວໃນປະເທດລາວໃນປັດຈຸບັນນີ້ເນາະ ແລະ ສິ່ງທີ່ສຳຄັນຫຼາຍໆທ່ານກໍອາດຈະສົນໃຈເນາະ. ໄລຍະທີໜຶ່ງກໍວ່າເຮົາສອງຄົນນີ້ໄດ້ເວົ້າກັນໄປແລ້ວ ກ່ຽວກັບສະຖານທີ່ທ່ອງທ່ຽວທາງປະຫວັດສາດກອງຮ້ອຍລາຊະວົງທີ່ແຂວງຫົວພັນ ແລະ ສະຖານທີ່ທ່ອງທ່ຽວດັ່ງກ່າວ ທ່ານຜູ້ຊົມ ແມ່ນຕັ້ງຢູ່ທີ່ບ້ານຜາລ່ອງ ຈຸດຖ້ຳແມ່ ເຂດລາວຮຸ່ງ ພຽງສາ ເມືອງຊຽງຄໍ້ ແຂວງຫົວພັນເນາະ. ສາມາດໄປຮັບຊົມ ຫຼືວ່າໄປເບິ່ງ ໄປຊອກຂໍ້ມູນກ່ຽວກັບການ ໂດຍສະເພາະແມ່ນປະຫວັດສາດຂອງລາວໃນເມື່ອກ່ອນໄດ້ ໃນສະຖານທີ່ດັ່ງກ່າວ. ເຈົ້າເນາະ ແລະ ນັ້ນກໍເປັນອີກໜຶ່ງສະຖານທີ່ທ່ອງທ່ຽວທາງປະຫວັດສາດທີ່ພວກເຮົານຳມາສະເໜີ. ແຕ່ວ່າໄລຍະນີ້ທ່ານຜູ້ຊົມ ພວກເຮົາຈະໃຫ້ທ່ານຜູ້ຊົມນັ້ນໄດ້ໄປຟັງສຽງສຳພາດຂອງປະທານບໍລິສັດລາວເວີທາລາ ແລະ ທາງເຈົ້າຂອງຮ້ານອາຫານລາວລ້ານຊ້າງ. ຮ້ານອາຫານພວກເຮົານີ້ໄດ້ທຳການເປີດ ຮ້ານອາຫານລ້ານຊ້າງ ລາວລ້ານຊ້າງເຮົາໄດ້ເປີດເວລາ 7 ໂມງເຄິ່ງເປັນຕົ້ນໄປ ຈົນໄປເຖິງຕອນຄ່ຳຕອນແລງຫັ້ນນະ ແລະ 22 ນາລິກາ ເຮົາຈະໄດ້ປິດ. ໃນການເປີດອາຫານຂອງພວກເຮົານີ້ ເຮົາເນັ້ນນະໂຍບາຍເປັນຮ້ານອາຫານລາວ ຮ້ານອາຫານອາຊຽນ ແລະ ພິເສດເຮົາກໍຈະມີເລື່ອງເປັດປັກກິ່ງ ພວກເປັດອົບ ໝູກອບ. ອັນນີ້ເປັນການອາຫານໂຊ ຊຶ່ງເປັນສູດຂອງປີເຕີເຊຟເນາະ ປີເຕີໄລ ຊຶ່ງເພິ່ນເປັນແຊ້ມກ່ຽວກັບເປັດ ແລ້ວກະພວກອາຫານໝີ່ ຊຶ່ງໄດ້ລາງວັນລະດັບຂອງໂລກ. ພ້ອມກັນນັ້ນ ເພິ່ນໄດ້ມາເສັງຢູ່ເມືອງໄທເຮົາຫັ້ນນະ ໄດ້ແຊ້ມກະທະເຫຼັກອີກ. ເພິ່ນຈຶ່ງເຂົ້າມາໃນລາວເຮົາ ຮ່ວມມືກັບເຮົາ. ການຮ່ວມມືກັບເຊຟປີເຕີໄລ ຊຶ່ງເປັນຄົນຮົງກົງນີ້ ແມ່ນເຮົາມີນະໂຍບາຍຈະສົ່ງເສີມໃນການຂາຍແຟຣນໄຊ ຊຶ່ງອີກ 2 ເດືອນນີ້ ພາຍຫຼັງອອກພັນສາ ເຮົາຈະເລີ່ມຕົ້ນໃນການຈະຂາຍແຟຣນໄຊ. ດັ່ງນັ້ນຈຶ່ງບອກຂ່າວນີ້ໃຫ້ທຸກທ່ານທີ່ສົນໃຈໃນການມາຮ່ວມລົງທຶນກັບພວກເຮົາ ກະມາສຶກສາເບິ່ງວ່າມັນມີຄວາມເປັນໄປໄດ້ບໍ່. ແຕ່ພວກເຮົາຢັ້ງຢືນ ແລະ ຍິນດີອະທິບາຍໃຫ້ຟັງວ່າການລົງທຶນເຮົາສາມາດເກັບກູ້ຄືນໄດ້ພາຍໃນ 6 ເດືອນ. ອັນນີ້ບອກຂ່າວດີໃຫ້ ແລ້ວກໍຂໍເຊີນຊວນໃຫ້ຜູ້ສົນໃຈຫັ້ນມາຊິມເບິ່ງກ່ອນ, ມາຊິມເບິ່ງຢູ່ຮ້ານອາຫານລາວລ້ານຊ້າງ ຢູ່ສູນການຄ້າລ້ານຊ້າງພລາຊາ ຕະຫຼາດທາດຫຼວງເກົ່າຫັ້ນແຫຼະ. ໃຫ້ມາເຊີນເລີຍ ມາຊິມ. ມາສຶກສາເບິ່ງ. ອັນນີ້ເປັນການທີ່ບອກຂ່າວດີໃຫ້ທຸກທ່ານທີ່ມີຄວາມສົນໃຈມາຮ່ວມລົງທຶນກັບພວກເຮົາ. ຮ່ວມມືກັບຄົນລາວເຮົານີ້ນະ ຕັ້ງເປັນຮ້ານອາຫານລາວລ້ານຊ້າງ. ດັ່ງນັ້ນມັນເປັນໂອກາດດີແລ້ວ ແລ້ວກໍເພິ່ນແນະນຳໃຫ້ເຮົາເປີດແຟຣນໄຊ ຊຶ່ງຈະຂາຍໄປທົ່ວປະເທດລາວ ແລະ ຂາຍໄປຕ່າງປະເທດ ຊຶ່ງເປັນແບຣນຄົນລາວແບຣນທຳອິດ ຮ້ອງວ່າບະໝີ່ລາວລ້ານຊ້າງ ໂກອິນເຕີ ຊຶ່ງເພິ່ນເປັນສູດຂອງເພິ່ນ. ດັ່ງນັ້ນເຮົາຈຶ່ງເຊີນຊວນໃຫ້ແຂກທຸກທ່ານລອງມາຊິມເບິ່ງ. ຮ້ານອາຫານພວກເຮົາຍິນດີຕ້ອນຮັບ ແລ້ວກໍມີນະໂຍບາຍເພີ່ມເຕີມອີກ ກໍຄືພວກເຮົາຈະໄດ້ລົດໃຫ້ພວກທ່ານ 10% ທຸກທ່ານໃນເວລາ 1 ເດືອນ ແລະ ໂດຍສະເພາະພະນັກງານລັດທຸກທ່ານ ສັງກັດກົມກອງໃດກໍໄດ້ ຂໍໃຫ້ມີບັດ ຂໍໃຫ້ແຕ່ງຊຸດມາກໍໄດ້ໂລດ ລົດເລີຍ 10%. ອັນນີ້ເປັນນະໂຍບາຍ ແລະກະເປັນນະໂຍບາຍຂອງໄອ້ຮ້ານອາຫານເຮົາ ແລະ ອີກທາງໜຶ່ງອີກລະ ເຮົາຈະປະຕິບັດຕາມມະຕິຂອງລັດຫັ້ນລະ ເພິ່ນໃຫ້ວ່າ 15,000 ກີບ ເຮົາກໍປະຕິບັດ 15,000 ກີບ ຕັ້ງ 15,000 ກີບຂຶ້ນໄປ. ອັນນີ້ກໍເປັນນະໂຍບາຍຂອງພັກ ເຮົາຕ້ອງປະຕິບັດ. ສຸດທ້າຍກໍຂໍຂອບໃຈ ຂອບອົກຂອບໃຈທຸກທ່ານທີ່ໄດ້ມາອຸດໜູນ ມາອຸດໜູນຄົນລາວເຮົານີ້ແຫຼະ ແລ້ວກະຕິຊົມໄດ້ເດີ ຂໍຂອບໃຈຫຼາຍໆ. ເຈົ້າ ເພາະວ່າຫຼາຍໆທ່ານກໍອາດຈະເຄີຍໄດ້ຍິນແຕ່ສອງຄົນເຮົາເວົ້າເນາະ ກ່ຽວກັບບໍລິສັດລາວເວີທາລາທ່ອງທ່ຽວຈຳກັດນີ້ ເວົ້າຢູ່ທຸກມື້ວ່າຊັ້ນຊະ ເວົ້າຢູ່ເປັນປະຈຳ ແຕ່ບໍ່ຮູ້ວ່າບໍລິສັດດັ່ງກ່າວນີ້ເຮັດອີ່ຫຍັງ ອີ່ຫຍັງ ອີ່ຫຍັງກັນແທ້ ຢາກເຈາະເລິກວ່າຊັ້ນ. ເພາະສະນັ້ນແລ້ວ ມີຈຸດປະສົງ ຕົ້ນຕໍແມ່ນເພື່ອຫຍັງ ແລະ ຮ້ານອາຫານຂອງເພິ່ນເດເນາະ ສ້າງຕັ້ງຂຶ້ນດ້ວຍຈຸດປະສົງແນວໃດ ສ້າງມາດົນແລ້ວບໍ່ ແບບນີ້ ມີພໍ່ຄົວທີ່ມີປະສົບການສູງ ເອົາມາແຕ່ໃສ ເປັນແນວໃດຈຶ່ງໄດ້ເຊຟກະທະເຫຼັກມາເປັນພໍ່ຄົວປະຈຳຮ້ານ. ພວກເຮົາກໍໄດ້ນຳສະເໜີໄປຮຽບຮ້ອຍແລ້ວ. ສະນັ້ນທ່ານຜູ້ຊົມສົນໃຈທີ່ຢາກຈະໄປຈອງປີ້ຍົນບໍ ຈະໄປທ່ອງທ່ຽວບໍ ລວມໄປເຖິງຢາກຈະເຂົ້າໄປຮັບປະທານອາຫານແຊບໆ ຢູ່ທີ່ຮ້ານອາຫານລາວລ້ານຊ້າງ ກໍສາມາດເຂົ້າໄປຮັບປະທານໄດ້. ແລະ ມາຮອດນີ້ຕ້ອງຂໍຂອບໃຈທາງຜູ້ໃຫຍ່ໃຈດີທີ່ໃຫ້ການອຸປະຖຳລາຍການຂອງພວກເຮົາ ນັ້ນກໍຄືບໍລິສັດລາວເວີທາລາ ບໍລິສັດທີ່ຈະນຳພາບັນດາທ່ານນັ້ນໄດ້ໄປທ່ອງທ່ຽວຕາມໃຈທີ່ທຸກທ່ານນັ້ນມີຄວາມຝັນໄວ້. ເຈົ້າ ຕ້ອງຂໍຂອບໃຈໄປຍັງຮ້ານອາຫານລາວລ້ານຊ້າງເນາະ ຮ້ານອາຫານທີ່ພ້ອມເສີບທຸກເມນູອາຫານ ທ່ານຜູ້ຊົມ 80 ກວ່າລາຍການອາຫານທີ່ທາງຮ້ານໄດ້ໃຫ້ການບໍລິການໃນປັດຈຸບັນນີ້ ລວມໄປເຖິງຕ້ອງຂໍຂອບໃຈທາງເຈມາກ ຮ້ານສະດວກຊື້. ແມ່ນແລ້ວເນາະ ທ່ານໃດທີ່ຢາກຈະໄດ້ເອີ້ນວ່າເປັນເຄື່ອງອຸປະໂພກບໍລິໂພກ ໄປບ່ອນດຽວແລ້ວຈົບ ບໍ່ຈຳເປັນຕ້ອງໄປລໍຖ້າ ບໍ່ຈຳເປັນຕ້ອງເອີ້ນວ່າໄປຊື້ຫຼາຍຮ້ານໃຫ້ເສຍເວລາ ໄປບ່ອນດຽວແລ້ວຈົບ ສະດວກສະບາຍ. ທ່ານຜູ້ຊົມຕ້ອງໄປໄດ້ທີ່ຮ້ານເຈມາກເດີ. ເອົາລະ ພົບພໍ້ກັນໄດ້ໃໝ່ໃນມື້ຕໍ່ໄປ ທ່ານຜູ້ຊົມ ພວກເຮົາຈະເອົາກ່ຽວກັບສະຖານທີ່ທ່ອງທ່ຽວຢູ່ບ່ອນໃດນັ້ນມານຳສະເໜີ ຕ້ອງຕິດຕາມໄດ້. ແຕ່ວ່າຕອນນີ້ລາທ່ານຜູ້ຊົມໄປກ່ອນ. ສະບາຍດີ.